ຂະແໜງກະສິກຳ ແລະ ປ່າໄມ້ ເພື່ອເຮັດໃຫ້ການປ່ອຍປາ ແລະ ສັດນ້ຳໃນປີ 2025 ນີ້ ບັນລຸ 65 ລ້ານໂຕຕາມແຜນການ, ກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການເຖິງທຸກພາກສ່ວນທີ່ກ່ຽວຂ້ອງ ກຽມສ້າງຂະບວນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳ ເນື່ອງໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ. ໃນແຈ້ງການລະບຸວ່າ, ພັກ ແລະ ລັດຖະບານເຫັນຄວາມສຳຄັນ ແລະ ຖືເອົາການຄຸ້ມຄອງປົກປັກຮັກສາພັດທະນາສັດນ້ຳເປັນວຽກໜຶ່ງທີ່ສຳຄັນ, ເພາະມີຄວາມຈຳເປັນສຳລັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ໂດຍໄດ້ກຳນົດເອົາວັນທີ 13 ກໍລະກົດເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ, ເຊິ່ງໃນແຕ່ລະປີ ການຈັດຕັ້ງແຕ່ລະຂັ້ນ ນັບທັງສູນກາງ ແລະ ທ້ອງຖິ່ນ ຕະຫຼອດຮອດພໍ່ແມ່ປະຊາຊົນ ກໍໄດ້ຈັດພິທີປ່ອຍປາລົງສູ່ແຫຼ່ງນ້ຳທຳມະຊາດ ແລະ ເຂດພື້ນທີ່ຂອງຕົນຢ່າງເປັນຂະບວນການຟົດຟື້ນ, ຕິດພັນກັບການຍົກສູງຄວາມຮັບຜິດຊອບຂອງສັງຄົມ ໃນການເອົາໃຈໃສ່, ຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ສັດນ້ຳແບບຍືນຍົງ. ສະເພາະໃນປີ 2024 ຜ່ານມາ, ໃນຂອບເຂດທົ່ວປະເທດສາມາດປະຕິບັດໄດ້ 64 ລ້ານກວ່າໂຕ. ສຳລັບປີ 2025 ຂະແໜງກະສິກຳ ແລະ ປ່າໄມ້ ໄດ້ວາງແຜນສູ້ຊົນໃນການປ່ອຍປາ ແລະ ສັດນ້ຳ ໃຫ້ໄດ້ທັງໝົດ 65 ລ້ານໂຕ ເພື່ອບັນລຸຕົວເລກດັ່ງກ່າວ, ຕິດພັນກັບການສົ່ງເສີມການລ້ຽງ, ການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປາ, ສັດນ້ຳ ໃຫ້ມີການຂະຫຍາຍຕົວຕາມທິດສີຂຽວ ແລະ ຍືນຍົງ. ກະຊວງກະສິກຳ ແລະ ປ່າໄມ້ ຈຶ່ງແຈ້ງມາຍັງທຸກພາກສ່ວນຈັດຕັ້ງປະຕິບັດ, ໂດຍສະເພາະໃຫ້ກົມລ້ຽງສັດ ແລະ ການປະມົງ ເປັນເຈົ້າການປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ເອົາໃຈໃສ່ໂຄສະນາເຜີຍແຜ່ບັນດານະໂຍບາຍ, ກົດໝາຍ, ລະບຽບການ ແລະ ປູກຈິດສຳນຶກໂດຍຜ່ານສື່ມວນຊົນຕ່າງໆ ໃຫ້ທົ່ວສັງຄົມເຂົ້າໃຈໃນການປ່ອຍປາ ແລະ ສັດນ້ຳ, ແນໃສ່ປ່ອຍປາ ແລະ ສັດນ້ຳ ໃຫ້ເປັນຂະບວນກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້. ພ້ອມນັ້ນ, ໃຫ້ທົ່ວປວງຊົນຮັບຮູ້ ແລະ ເຂົ້າໃຈຕໍ່ກັບນະໂຍບາຍຂອງລັດ ແລະ ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງປາ ແລະ ສັດນ້ຳ ຕໍ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າ, ພ້ອມທັງເປັນການປຸກລະດົມໃຫ້ທຸກພາກສ່ວນປະກອບສ່ວນເຂົ້າໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳຕາມກົດໝາຍ ແລະ ລະບຽບການກຳນົດ. ພ້ອມນັ້ນກໍໃຫ້ພະແນກກະສິກຳ ແລະ ປ່າໄມ້ແຂວງນະຄອນຫຼວງວຽງຈັນ ເປັນເຈົ້າການປະສານສົມທົບຫ້ອງການກະສິກຳ ແລະ ປ່າໄມ້ເມືອງ, ນະຄອນ ແລະ ອົງການປົກຄອງທ້ອງຖິ່ນ ຈັດພິທີປ່ອຍປາ ແລະ ສັດນ້ຳ ລົງສູ່ແຫຼ່ງນ້ຳຕ່າງໆ ຕິດພັນກັບການຄຸ້ມຄອງ ເພື່ອໃຫ້ມີການສືບຕໍ່ຂະຫຍາຍພັນເພີ່ມຂຶ້ນ ແລະ ທັງເປັນການເພີ່ມຄວາມອຸດົມສົມບູນຂອງປາ ແລະ ສັດນ້ຳ, ໃຫ້ກົມທີ່ກ່ຽວຂ້ອງ ເອົາໃຈໃສ່ຊີ້ນຳສູນ, ສະຖານີຜະລິດແນວພັນປາຂອງພາກລັດ ແລະ ເອກະຊົນ ໃນການກະກຽມຜະລິດ ແລະ ສະໜອງລູກປາໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ໃຫ້ພຽງພໍ, ໂດຍເນັ້ນໃສ່ການປ່ອຍປາພັນພື້ນເມືອງ, ພ້ອມທັງເອົາໃຈໃສ່ແນະນຳທາງດ້ານເຕັກນິກວິຊາການ, ດ້ານແນວພັນ, ການໃຫ້ອາຫານ, ບົວລະບັດຮັກສາ, ປ້ອງກັນພະຍາດ ແລະ ເກັບກູ້ຜົນຜະລິດ ໃຫ້ຖືກຕ້ອງຕາມຫຼັກວິຊາການ, ຕິດພັນກັບການເພີ່ມຄວາມເຂັ້ມແຂງໃນການປະຕິບັດມາດຕະການເກີດຫ້າມການຫາປາແບບດັບສູນ, ຫາກມີການລະເມີດ ໃຫ້ປະຕິບັດຕາມລະບຽບກົດໝາຍ.